ພີ່ນ້ອງ ສະບາຍດີທ່ານຜູ້ຊົມ. ມື້ນີ້ກໍມາພົບກັບບ່າວວິໄຊ ສາລະເມນູແຊນແນວເນາະ. ມື້ນີ້ເຮົາຈະມາເຮັດໝົກກົບ ໝົກກົບເນາະ. ໂອເຄ ຕອນນີ້ເພິ່ນກະກະກຽມວັດສະດຸມາແລ້ວເນາະ. ມີຫອມເນາະ ມີຫອມ ມີຫຍັງແດ່ ຫອມອີ່ຕູ ຫອມບົ່ວ ຫອມຫຍັງຕ່າງ ໆ. ໂອເຄ ກ່ອນອື່ນ ໂຕນີ້ແມ່ນຫົວສິງໄຄ ເຮົາໄດ້ຊອຍລະອຽດແລ້ວເນາະ ເປັນຊອຍບາງໆແບບນີ້ ຖ້າວ່າເຮົາບໍ່ຢາກຕຳ. ແລ້ວກໍມີໃບ ເປືອກໝາກຂີ້ຫູດ ອັນນີ້ເຄັດລັບ ຫາກບໍ່ໃຫ້ໃສ່ຫຼາຍເດີ ບອກໄວ້ ໃສ່ມັນຫຼາຍມັນຊິຫຶ່ນ ມັນຊິແກ້ຄາວໄດ້ດີ. ແລ້ວກະມີຂ່າອ່ອນ ມີໝາກເຜັດ ກະທຽມ ແລ້ວກະໝາກ ແຄນ ແລະ ວັດຖຸດິບຫຼັກກໍຄືກົບ ກົບ ສາມີລ້ຽງເອງ ຮຽບຮ້ອຍ. ບາດນີ້ນະ ຂັ້ນຕອນຄົນ ປຸງລົດຊາດແບບພື້ນເມືອງເນາະ ບໍ່ໄດ້ມີວິທີລອງຫຼາຍ. ບໍ່ດຽວເດີ ຈາກເຮົາລົງມືເຮັດເມນູສອງເມນູນີ້ແລ້ວເນາະ ເຮົາກໍມາກິນນຳກັນ ຈວດຈາດນຳກັນເນາະ. ຕົວນີ້ໝົກກົບ ຕົວນີ້ນະ ໝົກກົບເດີພີ່ນ້ອງ. ນີ້ ແຈ່ວໜໍ່ໄມ້ສົ້ມ ແລ້ວກໍນີ້ ຈານຜັກ ມີມະເຂືອ ມີອັນ ກໍເປັນເຄືອເນາະ ແລ້ວກໍຜັກຂະແຍງ ມີມະເຂືອ ເຂືອຂາວ ແຊບໆເລີຍມື້ນີ້. ນີ້ຄືເມຍເພິ່ນຫຸງເຂົ້າແບບສີບົວ ເປັນຕາແຊບ. ແຕ່ວ່າສຳລັບຂ້າພະເຈົ້ານີ້ກະເປັນເຂົ້າໜຽວດີກວ່າ ກິນກັບເມນູນີ້ເນາະ. ເຮົາລອງກ່ອນ ລອງກິນກ່ອນ ອັນນ່າ ພັນລະຍາກ່ອນເນາະ. ຮ້ອນໆແບບນີ້ແຫຼະຄັກນະ ກິນກັບແຈ່ວໜໍ່ໄມ້ສົ້ມ ຫຼືວ່າໝົກກົບເນາະ ເຂົ້າໜຽວຮ້ອນໆ ແຊບໆເລີຍ. ມື້ນີ້ມາພີ່ນ້ອງ ມາກິນນຳກັນ. ມານີ້ ເອົາເລີຍບາດນີ້ ລອງມື ດຽວຊີມເບິ່ງໂຕນີ້ກ່ອນເດີ ມັນເປັນເຄືອເນາະ. ອັນນີ້ຖືວ່າເຮົາກະຊື້ມາແຕ່ຕະຫຼາດ ແຕ່ວ່າເຮົາປ້ອງກັນສຸດຂີດແລ້ວ ກໍຄືເຮົາໄດ້ແຊ່ນ້ຳເກືອແລ້ວ ແຊ່ນ້ຳເກືອຮຽບຮ້ອຍແລ້ວເນາະ. ມາ ເອົາກັນ ລອງເບິ່ງຄຳໃຫຍ່. ນີ້ຂາກົບ ອາຫານພື້ນບ້ານເຮົານີ້ນະ. ແຊບພີ່ນ້ອງ. ເຮົາມີເວລາ ເລີກວຽກເລີກງານມາແລ້ວກະຊື້ແນວກິນແຊບໆມາເຮັດກິນຢູ່ເຮືອນ ຄວາມສຸກເລັກໆນ້ອຍໆຢູ່ຄອບຄົວ. ເຮົາບໍ່ຈຳເປັນທີ່ຈະໄປກິນຢູ່ຮ້ານອາຫານ ຢູ່ໃນຊ່ວງນີ້. ລົງຄໍເລີຍ ຍັງບໍ່ໄດ້ກືນ ລົງຄໍກ່ອນ. ຊ່ວງນີ້ ໄລຍະນີ້ເນາະ ມັນກະພະຍາດໂຄວິດແດ່ ເຮົາບໍ່ຈຳເປັນທີ່ຈະໄປກິນຢູ່ຮ້ານອາຫານດອກ. ເບຍສອງ ແຊບອີ່ຫຼີໂຕນີ້ ເມນູເມຍເຮັດ. ໝົກໂປ້ງເລີຍ ແຊບຄັກ. ແຊບອີ່ຫຼີ ມັນຖືກພັດລົມເນາະ. ເອົາໄປກ່ອນ. ເອົາເລີຍ ເອົາທີ່ສະບາຍໃຈ ຈັດຍາວໆ ຈວດໆເລີຍ. ຖືພັດລົມຊື່. ຕອນທຳອິດມັນກະ ວ່າຊິເຮັດອັນນ່າ ຜັດເຜັດເນາະ. ແມ່ນລະ. ປ່ຽນເປັນມື້ໃໝ່ ເມນູຕໍ່ໄປ ຜັດເຜັດກົບ. ສີສັນ ຈານຜັກ ມາແລ້ວ. ໂອເຄ ໂອເຄ ເອົາ ມີຜັກອັນນີ້ກໍແຊບເດ້. ຜັກ ໃສ່ຜັກຂະແຍງເດ້ ຜັກຂະແຍງນະ ຜັກຂະແຍງມາພັນໃສ່ໜ້ອຍໜຶ່ງ ຫອມ. ໂອເຄ. ເຂົ້າກັນຢູ່ບໍ່? ເຂົ້າກັນຢູ່. ຈ້ຳເອົານີ້ເນາະ ນ້ຳໝົດລະ. ສຳລັບເມນູກົບເນາະ ເມນູກົບນີ້ ຖ້າວ່າເຮົາຈະເຮັດນີ້ ມັນກໍໄດ້ຫຼາຍເມນູຢູ່ ຕາມຄວາມຖະໜັດຂອງແຕ່ລະຄົນ. ອັນທີໜຶ່ງກໍມີຕົ້ມຍຳ ຕົ້ມຍຳກົບ ຜັດເຜັດກົບ ແລ້ວກໍໝົກເນາະ ແບບນີ້ ໝົກກົບ ແລ້ວກໍຍັງມີເອາະ ມີແກງອີ່ຫຍັງຫຼາຍໆຢ່າງ ເຮັດໄດ້ຫຼາຍເມນູກົບເນາະ. ຮູ້ສຶກວ່າຄຳໃຫຍ່. ຍ້ອນມັກກິນໄມ້ເຜົາເນາະ. ແມ່ນ. ເຂົ້າກັນ. ມັນກະຄົນໆເຂົ້າກັນກ່ອນ. ນັ່ງກິນນຳກັນສອງຄົນ ລູກມັນໄປເຮັດວຽກເຮັດງານຢູ່ ຍັງບໍ່ມາປານນີ້. ແຊບ ຫອມ ຈານເນາະ ຄຳໃຫຍ່ໆ. ນີ້ເລີຍ ເມນູເດັດ ຢາກມາດົນໆລະນີ້ນະ. ເກືອ ກັບແຈ່ວນ້ຳສົ້ມ. ໂອເຄບໍ່? ແຊບ. ຄລິບແບບນີ້ດົນໆ ເຮົາກໍຈະໄດ້ເຮັດເທື່ອໜຶ່ງເນາະ ເມນູອາຫານພື້ນບ້ານແບບພື້ນບ້ານສຸດໆ ເລີຍນີ້. ເຮົາຈະບໍ່ເຮັດຄລິບແບບກິນຂອງດິບບໍ ຂອງຄາວບໍ ບານບໍ ຊ່ວງນີ້ເນາະ ພັກຜ່ອນກ່ອນ ຊ່ວງນີ້ອາກາດຮ້ອນ ໂຄວິດຢ້ານ. ນ້ຳດື່ມ. ໂອເຄ ຂອບໃຈ thank you. ເຮົາກໍມາກິນຜັກກິນໝີ່ແບບນີ້ກ່ອນເນາະ ຊ່ວງນີ້. ບໍ່ໄດ້ເຮັດຄລິບອັນນ່າ ກິນຈຸຕັບມາດົນໆ ລະ ຫຼາຍເດືອນລະພີ່ນ້ອງ. ຢູ່ໃນໄລຍະນີ້ເນາະ ຕາມທີ່ເຮົາເບິ່ງຂ່າວເບິ່ງອັນນັ້ນນະ ຄືວ່າງົວເປັນພະຍາດຫຼາຍ ກໍບໍ່ກ້າກິນ. ມາເຮັດເມນູສຸກໆ ແບບນີ້ກິນດີກວ່າ. ນີ້ ລັອກພັດລົມໄວ້ນັ້ນ ເປົ່າຂອງຜົມນີ້ ລັອກນັ້ນໄປນະ. ເຂົ້າໄປນຳ ສະໄລຜົມໄປນຳ ເມື່ອຍແຂນ. ໂອ້ ລົດຊາດມັນຈືດຈາດຂະໜາດເລີຍ ເຜັດ. ແຊບບໍ່? ຫອມ. ໃຜຈະເຮັດໜໍ່ໄມ້ສຸມໄວ້ກິນດົນເນາະ. ແມ່ນ. ບໍ່ໄດ້ກິນຫຼາຍ. ໝົກກົບເນາະ ເນາະ. ເໜື້ອແຕກເລີຍ ເຜັດ. ຟິນເລີຍ ລະລາຍ ລະລາຍໃນປາກ. ຖ້າວ່າໃຜບໍ່ກິນກົບ ບໍ່ກິນຂຽດນະ ບໍ່ກິນແບບນີ້ ມັນກະເສຍດາຍເນາະ. ເກີດມາຊາດໜຶ່ງເຮົາກໍຕ້ອງກິນ. ອາຫານພື້ນບ້ານສຸດໆ ເລີຍ. ແຊບ. ອຸ້ຍ ແຈ່ວມີສົ້ມ ແຊບຄັກປານຫຍັງບາດນີ້. ກິນລົງໄປຮອນທ້ອງຍາວໆ ແລ້ວພີ່ນ້ອງເອີຍ. ມີສັ່ງເຂົ້າ. ເຜັດບວກຮ້ອນ ຕາມທີ່ຂ້າພະເຈົ້າຄິດເດີ. ອັນນີ້ຄວາມສຸກແບບສ່ວນຕົວຂອງແຕ່ລະຄົນມັນຈະບໍ່ຄືກັນເນາະ. ບາງຄົນກະມັກໄປເຮັດວຽກເຮັດງານ ກະມີຄວາມສຸກບາງຄົນເນາະ ຖືວ່າເຂົາມັກເຮັດວຽກເຮັດງານ ແຕ່ວ່າເຮັດວຽກເຮັດງານ ມີເວລາກິນເຂົ້າກິນນ້ຳນະ. ສຳລັບເຮົານີ້ກະມີເວລາມານັ່ງກິນເຂົ້າກິນນ້ຳນຳຄອບຄົວແບບນີ້ ເຮົາກະມີຄວາມສຸກລະ. ຄວາມສຸກນ້ອຍໆ ສ່ຳນີ້. ຫອມໆ ຍາວໆ. ແຮງກິນແຮງເຜັດ ແຮງແຊບ ເຊົາບໍ່ໄດ້. ຢູ່ໃນໄລຍະນີ້ເນາະ ເຮົາກໍບໍ່ຄ່ອຍໄດ້ເຮັດຄລິບຢູ່ນະ ຢູ່ທົ່ງນາບໍ ຢູ່ບ່ອນໃດແບບທຳມະຊາດນະ ຄືເຮົາກໍຢ້ານ ບໍ່ຢາກໄປທາງນັ້ນທາງນີ້ ຢ້ານໂຄວິດ ພະຍາດໂຄວິດ. ເຮົາສັງເກດຄື ຂ້າພະເຈົ້າລົງຄລິບກໍມີແຕ່ເຫັນແຕ່ຢູ່ຄົວກິນບໍ ຢູ່ເຮືອນ ເຮັດຢູ່ເຮັດກິນກັບຄອບຄົວຢູ່ເຮືອນເນາະ ຕົວນີ້ເນາະ. ເຜັດ ຕີເຂົາໃສ່ບັກພ້າວຫຼາຍເດີ. ກກຸ້ນ ເຄັກກຸ້ນເພິ່ນຂອງລູກສາວເຮັດ ໝຸ່ນ ໃສ່ເຂົ້າຫຼາຍ. ໂອເຄເນາະ ສຳລັບຄລິບນີ້ເຮົາກໍຂໍຈົບໄວ້ພຽງສ່ຳນີ້ກ່ອນເນາະ. ຄລິບທຳມະຊາດ ທຳມະຊາດ ອາຫານພື້ນບ້ານແບບນີ້ ແລ້ວຖ້າວ່າມີໃນໂອກາດຕໍ່ໄປເນາະ ຂ້າພະເຈົ້າຈະເຮັດຄລິບເມນູກົບຄືເກົ່າຫັ້ນແຫຼະ ແຕ່ວ່າຊິເຮັດຜັດເຜັດ ຫຼືວ່າມັນຈະມີເມນູອື່ນມາປົນເນາະ. ໂອເຄ ກໍຝາກທ່ານຜູ້ຊົມກົດຕິດຕາມ ກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ບ່າວມີໄຊເນາະ. ກໍຂໍຂອບໃຈ. ໂອເຄ ຂອບໃຈ.